ນີ້ຄືວິທີທີ່ລົດພຸງທີ່ໄວທີ່ສຸດ ໂດຍໂຟກັສໄປທີ່ອິນຊູລິນ. ອອກກຳລັງກາຍເທົ່າໃດພຸງກໍບໍ່ຍຸບ. ນັ້ນເຈົ້າຕິດຢູ່ໃນໂໝດສະສົມໄຂມັນໂດຍບໍ່ຮູ້ຕົວ. ໄຂມັນໜ້າທ້ອງມີສອງແບບ ຄືໄຂມັນໃຕ້ຜິວໜັງສາມາດຈັບໄດ້, ໄຂມັນໃນຊ່ວງທ້ອງ Visceral Fat ແຂງ ແລະ ກໍຢູ່ເລິກໃນຮ່າງກາຍ. ໄຂມັນໃນຊ່ວງທ້ອງຫຼາຍເທົ່າກັບສັນຍານດື້ອິນຊູລິນ. ເມື່ອເຮົາກິນຄາໂບໄຮເດຣດຫຼາຍ, ນ້ຳຕານພຸ່ງ, ອິນຊູລິນກໍຈະສູງ, ສູງໄປເລື້ອຍໆ ເຮັດໃຫ້ຮ່າງກາຍສະສົມໄຂມັນເພີ່ມອີກ. ວິທີແກ້ຄືການ HIF, ອິນຊູລິນຈະຢູ່ໃນລະດັບຕ່ຳ, ນ້ຳຕານຈະບໍ່ສູງ, ຮ່າງກາຍຈະເຜົາຜານໄຂມັນໄດ້ດີຂຶ້ນ, ອິນຊູລິນກໍຈະບໍ່ສູງ. ສອງ, ເລີ່ມກິນອາຫານທີ່ມີໂປຣຕີນ, ໄຂມັນດີ. ກິນໄຟເບີກ່ອນອາຫານ ເຮັດໃຫ້ອິນຊູລິນບໍ່ພຸ່ງ, ອິນຊູລິນຈະຢູ່ໃນລະດັບຕ່ຳ. ຖ້າຢາກຮູ້ວິທີລົດພຸງໃຫ້ໄດ້ໄວ, ເບິ່ງຄລິບກ່ອນໜ້ານີ້ໄດ້ເລີຍ.